ເຮລໂລ ສະຫວັດດີຄ່ະ ສະບາຍດີເດີຈ້າທຸກຄົນ. ກໍຄືມື້ນີ້ຊິເຮັດພິດຊາໃຫ້ທຸກຄົນໄດ້ກິນນຳກັນເດີເຮີ້ຍ. ມາເບິ່ງນຳກັນເດີເຮີ້ຍວ່າໜ້າຕາມັນຊິເປັນຈັ່ງໃດເນາະ. ກໍຄືສີສັນກໍເບິ່ງເປັນຕາກິນແຮງຈ້າທຸກຄົນ. ກໍຄືມາເບິ່ງວິທີເຮັດນຳກັນເນາະ. ກໍຄືເຮົາກໍເຮັດຄັ້ງແລກເດີທຸກຄົນ. ບໍ່ຮູ້ວ່າຊິເປັນຈັ່ງໃດເນາະ, ບໍ່ຮູ້ວ່າຊິແຊບບໍ່ ຫຼືວ່າຈັ່ງໃດ ກະມາເບິ່ງມາຊົມນຳກັນເດີຈ້າ. ຜູ້ໃດເຄີຍເຮັດກະຄອມເມັນມາແດ່ເດີວ່າວິທີເຮັດຂອງແຕ່ລະຄົນເປັນຈັ່ງໃດເນາະ. ສຳລັບເຮົາກໍຄືເຮັດໄປຕາມມີຕາມເກີດແຫຼະຈ້າ, ກໍຄືໃສ່ຊີສຫຼາຍໆເລີຍທຸກຄົນ, ຄືຢາກກິນແບບຊີສຫຼາຍໆຫັ້ນນະ. ອັນນີ້ກໍຄືໄປອົບເນາະ ເນຍ ເອົາອອກມາແລ້ວທຸກຄົນ, ກໍຄືສີແບບເປັນຕາກິນແຮງທຸກຄົນ, ສີເຫຼືອງອຳລາມເລີຍຈ້າ. ຊີສແບບຫຼາຍ ຊີສແບບເຍີ້ມໆເລີຍເນາະທຸກຄົນ. ກໍຄືມາກິນນຳກັນເດີຈ້າທຸກຄົນ. ເນຍ ເບິ່ງຊີສແດ່ ຊີສເຍີ້ມໆເລີຍເນຍ. ເຮົາໃສ່ປູອັດກັບແຮມເນາະທຸກຄົນ. ເນຍ ຊີສຫຼາຍແຮງ. ຜູ້ໃດເຫັນຄລິບນີ້ກໍຢ່າລືມກົດໄລ ກົດແຊ ກົດຄອມເມັນແດ່ເດີຈ້າ. ມັກບໍ່ມັກກໍຄືເບິ່ງຄລິບໃຫ້ຈົບກ່ອນເດີທຸກຄົນ. ຜູ້ໃດເບິ່ງຄລິບເຮົາຈົບ ເຮົາກໍຊິເບິ່ງຄລິບໝູ່ຈົບເນາະ. ເບິ່ງຈົບແລ້ວກໍຢ່າລືມກົດໄລ ກົດຕິດຕາມແດ່ເດີຈ້າ. ເຮົາກໍຊິກົດຕິດຕາມກັບເດີຈ້າທຸກຄົນ. ກໍຄືກິນຄົນດຽວເດີທຸກຄົນ, ກິນຄົນດຽວແບບ ໂອ້ໂຫ ເບິດຖາດໜຶ່ງເລີຍຈ້າ. ກິນແບບແຊບ ກິນອີ່ຫຍັງກໍແຊບເດີທຸກຄົນ. ລ້ຽງລູກດ້ວຍນົມ ຫຼືວ່າຄຸນແມ່ຫຼັງຄອດ ກິນອີ່ຫຍັງກໍແຊບ ແຊບໄປທຸກຢ່າງເລີຍຈ້າ. ຂໍໂຕໄປກິນກ່ອນເດີທຸກຄົນ. ບາຍບາຍ. ຢ່າລືມກົດຕິດຕາມເດີຈ້າ. ມົວະ.